ໂອເຄ ສຳລັບມື້ນີ້ເຮົາຊິມາສອນກ່ຽວກັບການຄິດໄລ່ເລກສອງຫຼັກກັບສາມຫຼັກ ເຮັດຈັ່ງໃດມັນຊິໄວເນາະ. ກ່ອນອື່ນເຮົາມາຕັ້ງບັ້ງເລກກັນກ່ອນ. ສົມມຸດວ່າໃນທີ່ນີ້ເຮົາມີເລກ ເຮົາຕັ້ງບັ້ງເລກເນາະ 12 ກັບ 13 ຄູນກັນມັນຊິອອກເທົ່າໃດເນາະ. ເຮົາລອງມາລວມເບິ່ງກ່ອນ. ຂັ້ນຕອນແລກເຮົາຈະໂຟໂລຕາມສະເຕັບນີ້ເລີຍເນາະ. ເຮົາຈະມີສະເຕັບໃຫ້ລະ. ອັນນີ້ຈະເປັນສະເຕັບໜຶ່ງ ສະເຕັບສອງ ສະເຕັບທີສາມ. ສະເຕັບໜຶ່ງກໍຄືວ່າ ກ່ອນອື່ນໃຫ້ເອົາຕົວນີ້ມາຄູນກັນເນາະ ສາມ ສອງ ຫົກ ອອກຫົກ. ແລ້ວສະເຕັບທີສອງ ສາມຄູນໜຶ່ງເປັນສາມ ສອງ ພໍດີເປັນ 56 ອອກ 56 ແລ້ວ ຫຼັງຈາກນັ້ນ ອັນນີ້ກໍມາຄູນກັນໜຶ່ງຕາມສະເຕັບເລີຍ ວ່າມັນອອກແທ້ບໍ່. ຕົວນີ້ເຮົາມາໄລ່ເບິ່ງກ່ອນເນາະ ດຽວອອກ ວ່າມັນອອກ 156 ແທ້ບໍ່. ເຮົາເບິ່ງເຄື່ອງຄິດໄລ່ເລກຂອງເຮົາ 12 ຄູນໃຫ້ 13 ອອກແທ້ບໍ່ 156 ສະແດງວ່າຖືກວິທີ. ດຽວເຮົາມາເຂົ້າຕົວຕໍ່ໄປ ກໍຄືການຄິດໄລ່ເລກສາມຫຼັກເນາະ ຄູນເນາະ ໃນທາງນັ້ນຈະເປັນຄູນສາມຖານເນາະ. ຖານທີແລກເຮົາກໍມາຄູນກັນ ສາມຄູນໜຶ່ງອອກສາມ ໂຟໂລສະເຕັບທີສອງເລີຍ ເປັນສອງ ຫົກບວກສອງໄດ້ຫ້າ ຕໍ່ມາໄດ້ໜຶ່ງ ສາມ ສາມ ເກົ້າ ເກົ້າບວກໜຶ່ງເປັນ 10 ຕາມເລີຍຕົວນີ້ 10 10 ບວກສີ່ ສອງ ສອງ ສີ່ເນາະ 10 ບວກສີ່ອອກ 14 ຂຽນສີ່ ຈື່ໜຶ່ງໄວ້ ຈື່ໜຶ່ງ. ຕໍ່ສະເຕັບຕໍ່ມາກະສາມເນາະ ສະເຕັບຕົວນີ້ຄູນໄຂວ້ກັນ ກະຄືຕົວນີ້ຄູນຕົວນີ້ ຕົວນີ້ຄູນນີ້ ສອງ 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 ໜຶ່ງ ສອງ ສາມ ສອງ ຫົກ ຫົກບວກສອງອອກຢູ່ແປດ ແປດບວກໜຶ່ງ ຕົວທີ່ເຮົາຈື່ໄວ້ເປັນເກົ້າ ຕາມດ້ວຍສະເຕັບສຸດທ້າຍກໍຄື ໜຶ່ງຄູນສາມອອກສາມ ຈຸດໃຫ້ມັນ. ເຮົາມາເບິ່ງວ່າໄລ່ຖືກບໍ່ ໂຟໂລຕາມຄອມເລີຍ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ຄູນໃຫ້ສາມ ສອງ ໜຶ່ງ ອອກຢູ່ສາມ ເກົ້າ ສີ່ ແປດ ສາມ ເນາະ 39483 ໂອເຄ ຖືກລະ. ເຮົາມາໄລ່ ກະມີແຕ່ໂຟໂລຕາມສະເຕັບພວກນີ້ເລີຍ ກະຈະຖືກແລ້ວບາດນີ້ເນາະ. ໝົດເທົ່ານີ້ ມື້ໜ້າຈະມາສອນສີ່ຖານ ຫ້າຖານ.